ພຸ້ນແຫຼະ. ເອີຍ ໂຕເລະໝູ່ ຖ່າຍແມະ. ໂອ້ ລາວຊິ ປວດໂພ ເອີ ໜຸ່ງຖ່າຍ. ໂອ້ຍ ນີ້ເນາະພີ່ນ້ອງ ໄດ້ແຕ່ສອງໜ່ວຍເນາະ ແຕ່ວ່າມັນບໍ່ພໍກິນນະພີ່ນ້ອງ ເຮົາຈະໄປຊອກຕື່ມເນາະ. ອັນນີ້ກໍ ທັກທາຍສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດສຸຂູສຸຄົນ. ເອົາ ມາໃນມື້ນີ້ມາຢູ່ກັບບ່າວຂະເຈົ້າໃນຊ່ອງພໍ່ກະດູກຄືເກົ່າຄືເດີມເນາະພີ່ນ້ອງ. ອ້າວ ຫຼັງຈາກທີ່ບ່າວຂະເຈົ້າໄດ້ຫ່າງຫາຍມາດົນເນາະພີ່ນ້ອງ ເພາະວ່າຊ່ວງນີ້ບ່າວຂະເຈົ້າບໍ່ໄດ້ມາເຮັດຄລິບ ບໍ່ໄດ້ມາອັບເດດຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ ເພາະວ່າຊ່ວງນີ້ບ່າວຂະເຈົ້ານີ້ຍັງຄ້າງງານດອງເນາະ ຄ້າງງານດອງຫຼານສາວ ແລະກະຫຼານຊາຍຂອງບ່າວຂະເຈົ້າເນາະ ເພາະວ່າຊ່ວງນີ້ນີ້ບ່າວຂະເຈົ້ານີ້ມີງານດອງສອງງານເນາະພີ່ນ້ອງ ບ່າວຂະເຈົ້າກໍເລີຍບໍ່ໄດ້ເຮັດຄລິບສາມສີ່ມື້ມາໃຫ້ພີ່ນ້ອງໄດ້ຮັບຊົມຮັບເບິ່ງເນາະ. ເອົາ ຖືວ່າບໍ່ເປັນການລົມຍາວເປົ່າໄກເນາະພີ່ນ້ອງ ເຊິ່ງມາບ່າວຂະເຈົ້າມາໃນມື້ນີ້ເນາະ ບ່າວຂະເຈົ້າກະຊິມາພາພີ່ນ້ອງໄປຊອກເອົາອັນບະສີມເນາະ ວ່າໝາກສີມຫັ້ນເນາະ ບະສີມຫັ້ນເນາະ ເພາະວ່າມື້ອື່ນກະແມ່ນໜ່ວຍຂອງບ່າວຂະເຈົ້າຊິໄປທາງຊອກຊົມໃນມື້ນີ້ ເພື່ອໄປຕອນໜ່ວຍຂອງບ່າວຂະເຈົ້າເນາະ ເພາະວ່າເຂົາເຈົ້າໃຫ້ບ່າວຂະເຈົ້າຊອກໃນມື້ນີ້ເນາະ ໄປມື້ອື່ນເຂົາເຈົ້າຊິກິນເນາະ. ເອົາ ພວກເຮົາໄປຊອກນຳກັນເລີຍເນາະພີ່ນ້ອງ ໄປກັນເລີຍ. ອັນນີ້ກໍແມ່ນແຄມສວນຊະນີ ແຄມປ່າຊະນີ ປ່າເຂົ້າໂພດຂອງບ່າວຂະເຈົ້າປີກາຍນະພີ່ນ້ອງເອີຍ. ມີບໍ່ ແຖວນີ້ນະ ບ່າວຂະເຈົ້າເຄີຍໄປ ແຕ່ກີ້ເຄີຍເຫັນມັນດອກເນາະພີ່ນ້ອງ ມັນມີຫຼາຍຢູ່ນະ ມີຫຼາຍຢູ່ໃດ໋. ເອີຍ ຄືບໍ່ມີເນາະພີ່ນ້ອງເອີຍ. ໂອ້ ໄດ້ແລ້ວກະທ່ອນນາຍ ທາງກ້ອງເຫັນນາຍ. ໂອ້ ລາວມັນນາຍ. ໂອ້ ໄດ້ພໍແລ້ວພີ່ນ້ອງເອີຍ. ໂອ້ຍ ສອງໜ່ວຍເນາະ. ເອົາ ແລ້ວພວກເຮົາໄປປີນເອົານຳກັນເລີຍເນາະພີ່ນ້ອງເອີຍ. ປີນໄປ ເດັດເອົານຳກັນເລີຍເນາະ. ຈັບໂທລະສັບ ເດີມຕຸດາ ເກັບໄປຈະຖ່າຍແມ່. ເອີຍ ຈັບຕົວເຂົາເອງຢູ່ເດີບຸ ໄປປຣິດນຳກັນເລີຍນະ. ໂອ້ ນ້ຳມັນເປັນຈຸດດີ ໂອ້ຍ ມຶງຢ່າລົ້ມເດີ. ນີ້ເນາະພີ່ນ້ອງ ໄດ້ແຕ່ສອງໜ່ວຍເນາະ ແຕ່ວ່າມັນບໍ່ພໍກິນນະພີ່ນ້ອງ ເຮົາຈະໄປຊອກຕື່ມເນາະ. ອັນນີ້ກໍຟ້າກະບົດເນາະ ອັນນີ້ກໍປະມານ 4 ໂມງແລ້ວເນາະ 4 ໂມງປາຍແລ້ວເນາະ ຈັກຊິທັນບໍ່ທັນຮູ້ພີ່ນ້ອງ. ໄປຊອກຕື່ມ ສອງໜ່ວຍບໍ່ພໍກິນນະ. ອັນນີ້ມາຊອກຢູ່ແຄມສວນປີກາຍເດີເນາະພີ່ນ້ອງ ອັນນີ້ນະ. ໂອ້ຍ ນະ ມັນໜ້າກໍມາກະຊອນ ເຫັນໄໝ? ໂອ້ຍ ພໍບ່ອນຫັ້ນແລ້ວພີ່ນ້ອງເອີຍ ຄວາມຫຼາຍ. ໂອ້ ໄປປີນນຳກັນເລີຍພີ່ນ້ອງ ໄປກັນເລີຍ. ອາ ມາກັບຕູ້ເກຍ ຄືຊິມີຫຼາຍເນາະ. ໂອ້ ປ່ຽນຄົນປີນເລີຍພີ່ນ້ອງເອີຍ. ດຽວນີ້ນະ ບ່າວຂະເຈົ້າກໍມາຈັບກ້ອງເນາະ ໃຫ້ນ້ອງຊາຍປີນເອົາ. ເບິ່ງເນາະພີ່ນ້ອງ ຕົ້ນຂອງບະສີມນີ້ກໍ ມັນຈະແມ່ນແບບເຊືອກເນາະ ເປັນເຊືອກ ເປັນສາຍຍາວໆເນາະ ມັນຈະບໍ່ແມ່ນເປັນຕົ້ນເນາະ ຕົ້ນມັນຈະແມ່ນເຊືອກ ແມ່ນແບບສາຍນີ້ແຫຼະ ພຸ້ນ ຍາວຮອດປາຍພຸ້ນເລີຍນະ. ເອົາ ດຽວພວກເຮົາໄປປິ່ນນຳກັນເລີຍເນາະ ໄປກັນເລີຍ. ແລ້ວເນາະພີ່ນ້ອງ ດຽວນີ້ບ່າວຂະເຈົ້າກໍປີນມາຮອດໃນເທິງຕົ້ນມັນເປັນທີ່ລຽບຮ້ອຍແລ້ວເນາະ. ຊອກໝາກມັນຄືບໍ່ເຫັນເລີຍ ໝາກຊິມນະພີ່ນ້ອງ. ໂອ້ ຄະເດ ເບິ່ງໝາກມັນ ໂອ້ຍ ແກ່ລະ ອໍ ນ້ຳບາດ ໂອ້ຍ ເບິ່ງພີ່ນ້ອງ ມັນຈະຄ້າຍຄືກັບໝາກຫົວໃຈເນາະ. ປ່ຽນຈາກຊື່ມັນແມ່ນຈາກສົ້ມຊິມໃຫ້ມັນເປັນໝາກຫົວໃຈກໍໄດ້ເນາະ. ໂອ້ຍ ເບິ່ງຄືຊິບໍ່ສົ້ມນະພີ່ນ້ອງເອີຍ ແຕ່ວ່າກິນ ໂອ້ຍ ໂຄດສົ້ມນະ. ໂອ້ຍ ສ່ຳນີ້ກໍຄືຊິໄດ້ແລ້ວເນາະ ກິນກໍຄືຊິໄດ້ແລ້ວ ສ່ຳນີ້ນະ ກໍຄືຊິພໍແລ້ວວ່າຊັ້ນ. ວ່າຄົນໜ່ວຍບ່າວຂະເຈົ້າກໍມີຕັ້ງ 10 ປາຍຄົນນະພີ່ນ້ອງເອີຍ. ຈັກຊິພໍບໍ່ພໍບໍ່ ສ່ຳນີ້ນະ ບໍ່ພໍກໍອົດແລ້ວເນາະ. ດຽວນີ້ກໍ 4 ໂມງ ອີກເຂົ້າ 5 ໂມງແລ້ວ. ນ້ອງໄປຊະນ້ອງເນຍ. ໂອ້ ນ້ຳ ໂອ້ຍ ນ້ຳນີ້ກໍໂຄດກໍໄດ້ພີ່ນ້ອງ ເບິ່ງ ໄອ້ຍະ ບໍ່ຊ່າງໄປຕໍ່ເລີຍ ຮະ ທີນີ້ ໄອ້ຍະ ຕ້ອງໃຊ້ຄວາມພະຍາຍາມ. ໂອ້ ໄດ້ແລ້ວ ຕ້ອງໃຊ້ຄວາມພະຍາຍາມສູງ. ເອີຍ ປິດກໍຍາກ ໂຄດໜຽວ. ເອີຍ ບໍ່ລະ ໂອ້ຍ ຕົກລະ. ເອີຍ ໄອ້ຍາ ໂອ້ ໄດ້ແລ້ວ ໝົດ ໝົດລະຫວາ ພໍກິນແລ້ວນະ ສ່ຳນີ້ນະ. ເອີຍ ໄອ້ຍາ ໄດ້ແລ້ວ. ເບິ່ງ ໂອ້ ພໍກິນແລ້ວພີ່ນ້ອງເອີຍ ສ່ຳນັ້ນນະ. ລົງກ່ອນ ລົງກ່ອນ. ອັນນີ້ລະເນາະພີ່ນ້ອງ ກໍຊິໄດ້ແຕ່ສ່ຳນີ້ລະເນາະ ກໍໜ້າຊິພໍກິນຢູ່ເນາະ. ເຮົາຊິເອົາໄປຕຳມື້ອື່ນກິນນະ. ກໍມີຈະໄດ້ຫຼາຍເນາະ ນີ້ໄດ້ແຕ່ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໂອ້ຍ ໄດ້ແຕ່ແປດໜ່ວຍພີ່ນ້ອງເອີຍ. ແຕ່ວ່າກໍໜ້າຊິພໍກິນເນາະ. ອັນນີ້ຖ້າວ່າມັນບໍ່ຄ່ຳນະພີ່ນ້ອງ ບ່າວຂະເຈົ້າກໍວ່າຊິໄປຊອກຕື່ມນະ. ແຕ່ວ່າອັນນີ້ກໍຊິ 5 ໂມງແລ້ວ ເອົາສ່ຳນີ້ກໍບໍ່ພໍກໍໃຫ້ພໍແລ້ວເນາະ. ເບິ່ງ ເຄີຍກິນບໍ່ພີ່ນ້ອງເອີຍ ບັກຊີມນີ້ນະ ກິນບອກເລີຍວ່າໂຄດສົ້ມນະ ໂຄດສົ້ມ ໂຄດແຊບ ໂຄດອະລ່ອຍວ່າຊັ້ນ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ກໍໜ້າຈະສິ້ນສຸດລົງໄປພຽງແຕ່ສ່ຳນີ້ລະເນາະ. ເອົາ ຖ້າພໍ່ແມ່ພີ່ນ້ອງທ່ານໃດເຂົ້າມາຮັບຊົມຮັບເບິ່ງຄລິບຂອງບ່າວຂະເຈົ້ານີ້ແລ້ວ ກໍຝາກຊ່ອຍກັນກົດໄລ ກົດຕິດຕາມ ກົດແຊໃຫ້ກັບຊ່ອງຂອງບ່າວຂະເຈົ້າແດ່ເດີ ເພື່ອເປັນກຳລັງໃຈ ແລະ ແຈ້ງເຕືອນຄລິບໃໝ່ຂອງບ່າວຂະເຈົ້າເນາະ. ເອົາ ສຳລັບມື້ນີ້ ບາຍບາຍ.